ໂຣນາ. ໃຊ່ເລີຍ ທີ່ເຄີຍຕ້ອງການ ປະມານນີ້ເລີຍ ໃຊ່ເລີຍ. ໂທຫາໂມເຕ້ກ່ອນ. ໂອ້ ບັກປ້າມັນໂທມາຫຍັງ? ຈະໄດ້ຕາ ຈະໄດ້ບັກຫຳ? ທາງເທັກນິກມຶງຕ້ອງເອີ້ນກູວ່າອ້າຍເດ້. ອ້າຍແນວໃດ ກູອອກກ່ອນມຶງ. ຫັ້ນແຫຼະ ມຶງອອກກ່ອນ ມຶງກໍຕ້ອງເປັນນ້ອງ. ໂອ້ຍ ກູອອກກ່ອນມຶງແຕ່ 2 ວິນາທີໜຶ່ງ ມຶງກໍຊັດອອກມາໂລດ. ໂອ້ຍ ຈັ່ງແມ່ນມຶງຈື່ແມ່ນເນາະ. ວ່າແຕ່ໂທມານີ້ມີຫຍັງຕາ? ໂອ້ຍ ກໍຍ້ອນເປັນຫ່ວງອ້າຍສຸດທີ່ເລີບນີ້ແຫຼະ. ເວົ້າໄດ້ ກູປວດຮາກ. ກໍເລື່ອງໄວຣັສໂຄໂລຣາໂດ ຄາລິຟໍເນຍ ຫຍັງຂອງມັນນີ້ແຫຼະ. ເຂົາເອີ້ນວ່າໄວຣັສໂຄໂຣນາ. ເອີ ອັນນັ້ນແຫຼະທີ່ເຂົາວ່າຊິມາຮອດລາວແລ້ວ ກູກໍເລີຍບໍ່ໄປການ. ເປັນຫຍັງມຶງເຮັດແນວນັ້ນບັກຕາ? ຍ້ອນໄທບ້ານເມືອງງາ ໄປເອົາຜົວຢູ່ນ້ຳທາ ບາດເກີດລູກອອກມາ ແລ້ວບອກກັບພໍ່ແມ່ວ່າ ຖ້າເຈົ້າບໍ່ຢາກຕາຍຍ້ອນໂລກໂຄໂຣນາ ໃຫ້ເຈົ້າກິນໄຂ່ຕົ້ມ ໃຫ້ເຈົ້າກິນໄຂ່ຕົ້ມ ກິນໄຂ່ຕົ້ມຄົນລະ ຄົນລະເທົ່າໃດລະຕາ? ເຂົາສາວ່າຄົນລະໜ່ວຍ. ຖ້າບໍ່ຢາກປ່ວຍກໍຕົ້ມໃຫ້ ມັນສຸກ ມັນສຸກ. ພໍລະຕາ ມຶງບ້າລະ. ບ້າຈັ່ງໃດ ເຂົາເຈົ້າກິນໝົດບ້ານໝົດເມືອງຢູ່ນີ້ ມາກິນນຳກັນເຖາະ. ມາໜ້ານີ້ໃສ່ເບິ່ງນີ້ ໄຂ່ຄົນລະໜ່ວຍ ສອງອ້າຍນ້ອງເຮົາ. ນີ້ແມ່ນໜ່ວຍຂອງນ້ອງ. ນີ້ແມ່ນໜ່ວຍຂອງອ້າຍ. ແລ້ວອັນທາງກາງຫັ້ນແມ່ນອີ່ຫຍັງລະອັນນັ້ນນະ? ອໍ ມະເຂືອນີ້ມີວິຕາມິນ. ມັນກໍສະແດງເຖິງຄວາມຮັກຄວາມແພງ ແລະ ສາຍພົວພັນລະຫວ່າງສອງພີ່ນ້ອງເຮົາ. ເຫັນບໍ່? ມັນຢູ່ເຄິ່ງກາງລະຫວ່າງສອງເຮົາ. ຫຼືບໍ່ມັກມະເຂືອບໍ? ໝາກແຕງກໍໄດ້ ບຳລຸງຜິວໜ້າ.